ດ່ວນໆ ພີ່ນ້ອງ ແຍ່ແລ້ວ ລ່າສຸດບ່າວນ້ອຍປາກເຊພີ່ນ້ອງ ບໍ່ມີຮອດເຂົ້າກິນບາດນີ້ພີ່ນ້ອງເນາະ. ສຸດທ້າຍຄືວ່າຈະຂໍອະນຸຍາດທຳບັດແຮງງານ ຫຼື ທຳພາສປອດ ຈະເຂົ້າມາໄທ ທີ່ເພິ່ງດຽວຂອງໄທ ເອີຍ ທີ່ເພິ່ງດຽວຂອງບ່າວນ້ອຍປາກເຊຄືໄທ ເພິ່ນວ່າພີ່ນ້ອງເອີຍເນາະ. ເອົາ FC ຄິດວ່າຈັ່ງໃດ ຈະຍອມໃຫ້ອະໄພ ຫຼື ຈະຈັບບ່າວນ້ອຍພີ່ນ້ອງ ຫຼືວ່າຈັ່ງໃດ? ໄປເບິ່ງໄປຊົມຄລິບນຳກັນເລີຍ ສຳລັບເລື່ອງລາວທີ່ເປັນຢູ່ພີ່ນ້ອງເອີຍເນາະ. ກຳບໍ່ຕ້ອງລໍຊາດໜ້າ ຊາດນີ້ກໍຮອດພີ່ນ້ອງເອີຍເນາະ. ນີ້ຄືເລື່ອງຈິງແນ່ນອນ ຄິດວ່າ ເພາະວ່າຕູ້ຄຳກະເຊື່ອໃນເລື່ອງກຳເລື່ອງເວນຢູ່ແລ້ວພີ່ນ້ອງເອີຍເນາະ. ໄປເບິ່ງໄປຊົມກັນ ຄລິບບ່າວນ້ອຍປາກເຊ ບໍ່ມີເຂົ້າກິນພີ່ນ້ອງເອີຍເນາະ. ລຸຍ. ແຕ່ເຂົ້າຕາຍເບິດ ໂອ້ຍ ຕາຍ ບໍ່ມີໝາກຈັກດີເລີຍ ມີແຕ່ໝາກບໍ່ມີເຂົ້າອະ ພຸດເຂົ້ານາ. ໂອ້ ຜ່ານມໍລະສຸມ ທ້ອງທັບລົງໃນໃຈ ເຈີເລື່ອງຮ້າຍ ແທບໄມ່ເຫຼືອເรี่ยวແຮງ ແຕ່ຫົວໃຈຍັງໄມ່ແພ້ ໄມ່ເຄີຍສິ້ນແສງ ຍັງຄົງແກຮ່ງ ເດີນໜ້າສູ້ຕໍ່ໄປ ເພາະເຮົາຄືຄົນສູ້ຊີວິດ ແມ້ ກັບສະບາຍດີ ແລະ ສະຫວັດດີ FC ໝູ່ເພື່ອນ ພໍ່ແມ່ພີ່ນ້ອງເບິດສູ່ຄົນ ທີ່ເຂົ້າມາເບິ່ງມາຊົມ ບໍ່ວ່າພີ່ນ້ອງຝັ່ງໄທຝັ່ງລາວ ຫຼື ຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບ ຕູ້ຄຳປັນສຸກ ພີ່ນ້ອງເອີຍເນາະ. ມາເຈີມາພໍ້ຕູ້ຄຳມື້ນີ້ ພີ່ນ້ອງເອີຍເນາະ. ເປັນຈັ່ງໃດພີ່ນ້ອງ ຢູ່ຫ້ອງຄືເກົ່າ ພີ່ນ້ອງເອີຍເນາະ. ຢູ່ຫ້ອງຄືເກົ່າ ມື້ນີ້ເນາະພີ່ນ້ອງ ບັນຍາກາດຢູ່ກຸງເທບກໍຝົນຕົກ ເມື່ອກີ້ກໍຟ້າຮ້ອງບຶ້ນໆຢູ່ ພີ່ນ້ອງເອີຍເນາະ. ທຸກຄົນຢູ່ໃສກັນແດ່ເນາະ ຢູ່ໄຮ່ ຢູ່ສວນ ຢູ່ນາ ຫຼືວ່າເລີກວຽກກໍຄອມເມັນກັນເຂົ້າມາໄດ້ເນາະ. ບັນຍາກາດຕອນນີ້ເປັນຈັ່ງໃດ? ທາງຕູ້ຄຳນີ້ມືດ ຟ້າຮ້ອງບຶ້ມໆ ຫາກບໍ່ຕົກ ມັນຊິໄປຕົກກາງຄືນ ພີ່ນ້ອງເອີຍເນາະ ເບິ່ງນີ້ເນາະ. ເອົ້າ ພີ່ນ້ອງເອີຍ ມາເຈີພໍ້ຕູ້ຄຳມື້ນີ້ເນາະ ກະບໍ່ມີຫຍັງຫຼາຍພີ່ນ້ອງ. ປະເດັນຫຼັກໆມື້ນີ້ ພີ່ນ້ອງເອີຍເນາະ ປະເດັນຫຼັກໆມື້ນີ້ນີ້ ທີ່ທຸກຄົນຕິດຕາມຢູ່ເນາະ ແລະ FC ທີ່ຜິດຫວັງ ທີ່ຖືກຄົນຜູ້ນີ້ຫັກຫຼັງ ພີ່ນ້ອງເອີຍເນາະ. ກໍຕິດຕາມຢູ່ ພີ່ນ້ອງເອີຍ ຕິດຕາມກັນຢູ່ເນາະ. ແລະ ລ່າສຸດ ພີ່ນ້ອງເອີຍ ລ່າສຸດບໍ່ກີ່ຊົ່ວໂມງເນາະ ກໍໄດ້ເຫັນທາງບ່າວນ້ອຍປາກເຊເພິ່ນໄດ້ອັບເດດລົງ ພີ່ນ້ອງເອີຍເນາະ. ອັນນີ້ບໍ່ ພີ່ນ້ອງເອີຍ ເພິ່ນວ່າເວນກຳຕາມສະໜອງ ແບບນີ້ບໍ່ ເພິ່ນວ່າເຮັດບໍ່ດີ ທຳຊົ່ວ ກຳຊົ່ວກໍຍ່ອມຕິດຕາມ ເປັນເງົາເຈົ້າຕະຫຼອດໄປ ບໍ່ວ່າຊາດນີ້ຫຼືຊາດໜ້າ ພີ່ນ້ອງເອີຍເນາະ. ບາງຄົນກໍວ່າຊາດໜ້າຈະໄດ້ຮັບກຳຮັບເວນ ແຕ່ທຸກມື້ນີ້ ປັດຈຸບັນນີ້ ມັນກໍສະທ້ອນໃຫ້ເຫັນວ່າ ບໍ່ໄດ້ລໍຮອດຊາດໜ້າ ພີ່ນ້ອງເອີຍເນາະ. ຊາດນີ້ກໍເຫັນແລ້ວ ພີ່ນ້ອງເອີຍ. ເຫັນແນວໃດ ພີ່ນ້ອງ? ຍົກຕົວຢ່າງຂຶ້ນມາ ຢ່າງເຊັ່ນເລື່ອງນີ້ທີ່ຕິດຕາມກັນຢູ່ເນາະ ບ່າວນ້ອຍປາກເຊ ພີ່ນ້ອງ ລ່າສຸດວ່າບໍ່ມີເຂົ້າກິນແລ້ວ ລົງທຶນ 2-3 ໝື່ນ ຈ້າງຄົນດຳອີກ ເຂົ້າງາມຈົບເຈືອໃຫຍ່ຂຶ້ນມາ ແຕ່ບໍ່ມີເມັດ ເມັດລີບ ບໍ່ມີເມັດຕຶງ ບໍ່ມີເມັດໃຫຍ່ ພີ່ນ້ອງເອີຍເນາະ. ແລະ ບ່າວນ້ອຍກະໄດ້ບອກກັບ FC ວ່າຈະທຳບັດເຂົ້າມາໄທຄືເກົ່າ ນີ້ຄືທີ່ເພິ່ງດຽວຂອງເພິ່ນເນາະ ພີ່ນ້ອງເອີຍ. FC ຂອງຕູ້ຄຳ ຫຼືວ່າ FC ທີ່ຕິດຕາມເນາະ FC ທາງທີມງານບ່າວໂບ້ ບ່າວຕົ້ນ ທີ່ເຂົ້າມາຕິດຕາມ ເຂົ້າມາເບິ່ງຄລິບຂອງຕູ້ຄຳຢູ່ ກະຄິດວ່າຈັ່ງໃດ ຄິດເຫັນວ່າຈັ່ງໃດ ພີ່ນ້ອງ? ເລື່ອງນີ້ມັນເປັນກຳ ຫຼືວ່າຈັ່ງໃດເນາະ ທີ່ເກີດຂຶ້ນກັບບ່າວນ້ອຍປາກເຊຢູ່ຕອນນີ້ ພີ່ນ້ອງເນາະ. ເພິ່ນນີ້ກະອ້ອນວອນຄືເກົ່າໄດ໋ ພີ່ນ້ອງ. ຢາກກັບເຂົ້າມາສູ່ໄທອີກຄືເກົ່າ ພີ່ນ້ອງເອີຍເນາະ. ວ່າບ່າວນ້ອຍລາວບອກຊິກັບເຂົ້າມານີ້ ລາວເຂົ້າມາອີ່ຫຼີເນາະ ເຂົ້າມາໄທອີ່ຫຼີນີ້ ມັນຊິເກີດຫຍັງຂຶ້ນພີ່ນ້ອງ? FC ຄິດວ່າມັນຊິເກີດອະໄລຂຶ້ນເນາະ? ເຂົາຈະຈັບບ່າວນ້ອຍຈິງໄໝ? ເຂົາຈະລວບຕົວບ່າວນ້ອຍບໍ່ເນາະ? ກັບຄະດີທີ່ທຳ ທີ່ເກີດຂຶ້ນຢູ່ໃນປັດຈຸບັນນີ້ ພີ່ນ້ອງເອີຍເນາະ ຄິດວ່າລາວຊິເຂົ້າມາໄດ້ບໍ່ເນາະ? FC ຄິດວ່າຈັ່ງໃດ? ເພາະວ່າບ່າວນ້ອຍຕອນເນີ້ຍ ລາວຈົນມຸມແລ້ວ ຢູ່ບ້ານກໍບໍ່ມີແນວເຮັດ ມີສວນຢາງກໍບໍ່ທັນກຣີດ ກຣີດຍັງບໍ່ທັນໄດ້ ຍັງນ້ອຍ ຊຶ່ງຈະໄປກ່ຽວເຂົ້າ ເຮັດນາ ເຂົ້າກໍນ້ຳຖ້ວມ ຈຶ່ງທຳໃຫ້ເມລັດເຂົ້ານີ້ບໍ່ເຕັງ ບໍ່ຕຶງ ລີບ ເພາະສະນັ້ນ ທຸກຄົນທີ່ຕິດຕາມນະ ເວົ້າເປັນສຽງດຽວກັນເລີຍເນາະວ່າ ລາວຍັງຢ້ານ ບໍ່ກ້າເຂົ້າມາໄທເນາະ ລາວວ່າບໍ່ມີເຂົ້າກິນແລ້ວ ປີນີ້ບໍ່ມີເຂົ້າກິນແລ້ວ ນ້ຳຖ້ວມ ທີ່ເພິ່ງດຽວຄືປະເທດໄທເນາະ. ເອົາ ພີ່ນ້ອງ ຄິດວ່າເປັນຄອນເທັນຂອງບ່າວນ້ອຍປາກເຊ ຫຼືວ່າເປັນເລື່ອງຈິງເນາະ ກັບເຂົ້າຂອງເພິ່ນຖືກນ້ຳຖ້ວມ ພີ່ນ້ອງເອີຍເນາະ ທີ່ເຂົ້າຂອງເພິ່ນຖືກນ້ຳຖ້ວມ ຄິດວ່າຈັ່ງໃດເນາະ ກັບເລື່ອງລາວນີ້ ພີ່ນ້ອງເອີຍ. ນີ້ແຫຼະພີ່ນ້ອງ ທີ່ FC ຫຼາຍຄົນກະສົງໄສເນາະ ແລະ ຜົນການກະທຳຂອງລາວເອງນີ້ ມັນກະວົນກັບມາຫາລາວແນວນີ້ແຫຼະ ພີ່ນ້ອງເອີຍເນາະ. ໄປເຮັດອີ່ຫຍັງ ເຮັດອີ່ຫຍັງກະບໍ່ຈະເລີນ ຄົນທີ່ຫັກຫຼັງໝູ່ ຫັກຫຼັງເພື່ອນ ແລະ ຄົນທີ່ບໍ່ຊື່ສັດຕໍ່ອາຊີບຕົວເອງ ແລະ FC ເນາະ FC ໃຫ້ເຄົາລົບຮັກ ແລະ ຕິດຕາມ ຮັກແພງບ່າວນ້ອຍປາກເຊ ແຕ່ລາວກະທຳໃຫ້ FC ຜິດຫວັງ ແລະ ຫັກຫຼັງ FC ໄທ ພີ່ນ້ອງເອີຍເນາະ. ແຖມມື້ນີ້ຍັງຈະບອກວ່າທີ່ໄທເປັນຄວາມຫວັງດຽວເນາະ ບ່າວນ້ອຍປາກເຊໄມ່ຮູ້ສຶກອາຍ ໄມ່ຮູ້ສຶກກະທົບຈິດໃຈມັ້ງເລີຍຫຼືເນາະ ທີ່ຫັກຫຼັງ FC ພີ່ນ້ອງຄົນໄທ ແລ້ວຍັງຊິກັບເຂົ້າມາເຮັດງານ ຢາກເຂົ້າມາເຮັດງານເນາະ. ແຕ່ວ່າບ່າວນ້ອຍລາວເວົ້າທຸກຄລິບເລີຍທີ່ລາວໄດ້ເອົາອອກມາເນາະ ລາວເວົ້າທຸກຄລິບວ່າຊິມາໄທ ແຕ່ກໍຍັງບໍ່ໄດ້ເຫັນຂ້າມເຂົ້າມາ ຕັ້ງແຕ່ພຸ້ນແຫຼະ ຕັ້ງແຕ່ຄລິບລ່າສຸດເກົ່າໆ ທີ່ວ່າລາວວ່າມາເປີດບັນຊີໄທນະພີ່ນ້ອງ FC ຫຼາຍຄົນກໍວ່າໄມ່ຈິງ ລາວບໍ່ໄດ້ຂ້າມມາດອກ ຖ້າລາວຂ້າມ ລາວຕ້ອງຖ່າຍຄລິບ ອັນນີ້ລາວມາຖ່າຍຢູ່ລົດ ລາວວ່າກັບມາແລ້ວ ລາວວ່າເນາະ. ອັນນີ້ຊິຈິງບໍ່ຈິງກະເວົ້າໄປຕາມຂໍ້ມູນທີ່ເບິ່ງ ທີ່ FC ເພິ່ນວິເຄາະ ເພິ່ນໄດ້ພິຈາລະນາເບິ່ງແລ້ວເນາະ ວ່າມັນບໍ່ແມ່ນຈິງ ແຕ່ເຂົ້ານ້ຳຖ້ວມເຂົ້າບໍ່ໄດ້ນີ້ ອາດຊິເປັນຈິງ ພີ່ນ້ອງເອີຍເນາະ. ຄືທຸກຄຳເວົ້າຫັ້ນແຫຼະ ກຳບໍ່ຕ້ອງລໍຊາດໜ້າ ຊາດນີ້ກໍເຖິງ ພີ່ນ້ອງເອີຍເນາະ. ຫຼັກໆເລີຍປະເດັນເນີ້ຍ FC ທຸກຄົນເນີ້ຍລຸ້ນເນາະ ວ່າຈະເຂົ້າມາໄທໄດ້ບໍ່ນະພີ່ນ້ອງ ຊິເຂົ້າມາໄດ້ບໍ່ ກໍຕິດຕາມເນາະ ຕິດຕາມກັນເຂົ້າໄປ. ແຕ່ຖ້າວ່າມີຄະດີຄວາມ ຫຼືວ່າມີຄະດີຢູ່ເນີ້ຍ ຫຼືທາງບ່າວໂບ້ເພິ່ນໄດ້ແຈ້ງຄວາມໄວ້ເນີ້ຍ ຈັ່ງໃດກໍເຂົ້າມາບໍ່ໄດ້ FC ວ່າເຂົ້າມາບໍ່ໄດ້ແນ່ນອນເນາະພີ່ນ້ອງ ຈັ່ງໃດກໍເຂົ້າມາບໍ່ໄດ້ແນ່ນອນ ເພາະວ່າເພິ່ນໄດ້ແຈ້ງຄວາມໄວ້ແລ້ວເນາະ ມັນກໍຊິຂຶ້ນໃນຄອມເລີຍບໍ ຫຼືວ່າແນວໃດ ພີ່ນ້ອງເອີຍເນາະ. ທຸກຄົນກໍບໍ່ຮູ້ຄືກັນ ເມື່ອເຮົາໄປສະແກນໃບໜ້າເນາະ ຈ້ຳບັດ ມັນກໍຊິຂຶ້ນເລີຍບໍ່ວ່າບຸກຄົນຜູ້ນີ້ມີຄະດີ ແລະ ຕາມໝາຍລຽກເນາະ ມັນຈະຂຶ້ນມາແບບນີ້ບໍ່ພີ່ນ້ອງ ຫຼືວ່າມັນບໍ່ຂຶ້ນເນາະ? ອັນນີ້ຕຸຄຳຂໍຖາມເປັນຄວາມຮູ້ ເພາະວ່າຕຸຄຳກໍບໍ່ຮູ້ເນາະ ໃນດ້ານຂໍ້ມູນແບບນີ້ພີ່ນ້ອງ. ຢ່າງເຊັ່ນເຮົາທຳຜິດເນີ້ຍ ຢ່າງໂຕບ່າວນ້ອຍລາວເຮັດຜິດແລ້ວເນາະ ທາງຄູ່ກໍລະນີເນີ້ຍໄປແຈ້ງຄວາມໄວ້ ແລະ ບ່າວນ້ອຍເນີ້ຍຂ້າມມາໄທ ໄປສະແກນໃບໜ້າ ໄປຈ້ຳບັດ ໂປະລາຍນິ້ວມື ມັນຊິຂຶ້ນວ່າແນວໃດພີ່ນ້ອງ? ມັນຊິຂຶ້ນວ່າບຸກຄົນນີ້ເປັນຜູ້ຮ້າຍ ຫຼືວ່າຈັ່ງໃດພີ່ນ້ອງເນາະ. ສຳລັບເລື່ອງນີ້ຕູ້ຄຳບໍ່ຮູ້ ແຕ່ວ່າຫຼັກໆເລີຍ FC ຫຼາຍຄົນກໍວ່າຂ້າມມານີ້ບໍ່ໄດ້ພີ່ນ້ອງ ບໍ່ໄດ້ ບໍ່ໄດ້ ຂ້າມມາບໍ່ໄດ້ແນ່ນອນ ຖືກຈັບ ເພິ່ນວ່າເນາະ. FC ພໍ່ແມ່ພີ່ນ້ອງຄິດວ່າຈັ່ງໃດ? ຄອມເມັນກັນເຂົ້າມາແດ່ເດີພີ່ນ້ອງເອີຍເນາະ. ສ່ວນວ່າທາງລາວເຮົານີ້ ເຈົ້າໜ້າທີ່ລາວເຮົານີ້ຊິຈັບໄດ້ບໍ່ໄດ້ນີ້ ສ່ວນນີ້ນີ້ເຮົາກໍເບິ່ງກັນຕໍ່ໄປຄືກັນເນາະ ວ່າທີ່ຈິງແລ້ວ ເຈົ້າໜ້າທີ່ເຮົານີ້ ເຈົ້າໜ້າທີ່ລາວນີ້ ບອກພີ່ນ້ອງເນາະ ຫຼືວ່າຈັ່ງໃດ ຈຸດໆໆ ຄືເວົ້າຫັ້ນແຫຼະພີ່ນ້ອງເອີຍເນາະ. ມາຕິດຕາມກັນເບິ່ງພີ່ນ້ອງເອີຍເນາະ. ສຳລັບເລື່ອງບ່າວນ້ອຍ ຕູ້ຄຳກະຈະອັບເດດລົງໃຫ້ເບິ່ງທຸກຄລິບ ຖ້າວ່າລາວອອກມາເຄື່ອນໄຫວເນາະ. FC ທຸກຄົນ ດຽວຕູ້ຄຳຈະພາໄປເບິ່ງໜ້ອຍໜຶ່ງເນາະ ຈັກ 3-4 ນາທີ ໄປເບິ່ງຄລິບຂອງບ່າວນ້ອຍປາກເຊ ທີ່ເພິ່ນໄດ້ຖ່າຍໄວ້ ວ່າເຂົ້ານີ້ບໍ່ມີເຂົ້າກິນແລ້ວ ທີ່ເພິ່ງດຽວຄືປະເທດໄທ ພີ່ນ້ອງເອີຍເນາະ. ເອົາ ພີ່ນ້ອງ ກ່ອນໄປກະຂໍຂອບບຸນຂອບຄຸນ FC ພໍ່ແມ່ພີ່ນ້ອງໝູ່ເພື່ອນທີ່ເຂົ້າມາເບິ່ງມາຊົມ ກົດໄລ ກົດແຊ ກົດຕິດຕາມ ແລະ ບໍ່ກົດຂ້າມໂຄສະນາໃຫ້ຕູ້ຄຳ. ຂໍຂອບບຸນຂອບຄຸນຫຼາຍໆ ພີ່ນ້ອງເອີຍເນາະ. ຖ້າວ່າຄລິບນີ້ຕູ້ຄຳເວົ້າຜິດພາດປະການໃດ ກໍກາບຂໍໂທດຂໍອະໄພນຳຫຼາຍໆເນາະ. ບາງເທື່ອຕູ້ຄຳກໍອາດຊິຮູ້ເທົ່າບໍ່ເຖິງການ. ຖ້າວ່າຜິດຂໍ້ໃດກໍສາມາດຄອມເມັນ ແລະ ຕັກເຕືອນຕູ້ຄຳໄດ້ເນາະ. ຕູ້ຄຳພ້ອມຈະເອົາທີ່ມັນຜິດໄປພິຈາລະນາ ແລະ ປັບປຸງຕົວໃໝ່ໃຫ້ມັນດີງາມ ພີ່ນ້ອງເອີຍເນາະ. ເອົາ ພີ່ນ້ອງ ສຳລັບຄລິບນີ້ກະປະມານນີ້. ດຽວຕູ້ຄຳຈະພາ FC ໄປເບິ່ງຄລິບເພິ່ນໜ້ອຍໜຶ່ງເນາະ ສຳລັບຄລິບບ່າວນ້ອຍປາກເຊ ພີ່ນ້ອງ. ນີ້ແຫຼະກົດແຫ່ງກຳ ພີ່ນ້ອງເອີຍເນາະ. ໄປເບິ່ງໄປຊົມນຳກັນ. ແຕ່ເຂົ້າຕາຍເບິດ. ໂອ້ຍ ຕາຍ ບໍ່ມີໝາກຈັກດີເລີຍ ມີແຕ່ໝາກບໍ່ມີເຂົ້າອະ ພຸດເຂົ້ານາ. ໂອ້ ຕ້ອງລາກັບໄປໄທຄືເກົ່າແຫຼະພີ່ນ້ອງເອີຍ. ນີ້ ຕາຍແລ້ວ ບໍ່ມີໝາກຈັກດີເລີຍນີ້. ເບິ່ງ ບໍ່ມີໝາກເລີຍ. ຕາຍ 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 ຕ້ອງກັບໄປເຮັດງານຢູ່ໄທອີກນີ້. ເຂົ້າກໍບໍ່ມີໝາກ ບໍ່ມີໝາກ ບໍ່ມີຜົນ. ນ້ຳຖ້ວມພີ່ນ້ອງ ນານີ້ນ້ຳຖ້ວມນີ້. ເຂົ້ານີ້ງາມຢູ່ ເຂົ້ານີ້ ແຕ່ວ່າຕອນເຂົ້າອອກພວງອະ ຕອນເຂົ້າອອກພວງອະ ນ້ຳຖ້ວມ ນີ້ ບໍ່ເປັນໝາກເລີຍພຸ້ນ. ໂອ້ຍ ເນາະ ຖ້າ FC ບ່າວນ້ອຍທີ່ເບິ່ງຢູ່ກະ ຈະໄດ້ກໍຝາກຕິດຕາມນີ້ ຊິໄດ້ກັບເຂົ້າໄປໄທອີກແລ້ວ ໄປທຳງານຢູ່ໄທ ບໍ່ມີເງິນຊື້ເຂົ້າກິນແລ້ວບັດນີ້ຮະ. ຫວັງວ່າຊິເຮັດນາພໍໄດ້ກິນເຂົ້າກະເບິ່ງຕິນີ້. ນີ້ ເຂົ້ານີ້ງາມຢູ່ເດ້ ເຂົ້ານີ້ ແຕ່ໝາກມັນບໍ່ມີ. ຕອນອັນນັ້ນນະ ຕອນເຂົ້າອອກພວງອະ ຕອນເຂົ້າອອກພວງອະ ນ້ຳຖ້ວມ ນ້ຳຖ້ວມໜັກເລີຍ ຕອນເຂົ້າອອກພວງນີ້. ເບິ່ງນີ້ທຸກຄົນ ໝາກເຂົ້າມັນເປັນແນວນີ້ນີ້ ມັນແບບ ຊິວ່າຈັ່ງໃດກ່ອນນະ ຈັກຊິວ່າຈັ່ງໃດນະ ມັນບໍ່ໄດ້ອະ ມັນບໍ່ສາມາດທີ່ຈະເອົາໄປສີໄປເຮັດອັນນັ້ນໄດ້. ໂອ້ ບໍ່ໄດ້ອອກມາຢາມນາ ບໍ່ໄດ້ອອກມາເບິ່ງໄຮ່ດົນລະ. ມື້ນີ້ອອກມາກ່ຽວເຂົ້າ ເບິ່ງເຂົ້າ ເບິດເລີຍ ເຂົ້ານານ້ຳຖ້ວມ. ໂອ້ ລົງທຶນໄປຕັ້ງຫຼາຍເຕີບເດ້ນີ້ພີ່ນ້ອງ. ຈ້າງດຳນີ້ກໍເບິດປະມານ 20,000 ບາດພຸ້ນບໍ. ຈ້າງດຳ ຈ້າງໄຖແດ່ ຈ້າງດຳແດ່ ລົງທຶນໄປຫຼາຍເຕີບ ສຸດທ້າຍບໍ່ໄດ້ເຂົ້າຊ້ຳ. ໂອ້ ເບິ່ງ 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 ນີ້ ເປັນຈັ່ງໃດນີ້? ໃຜເຄີຍເຫັນໃນເຂົ້າເປັນແນວນີ້ນີ້? ນີ້ ເປັນໝາກແນວນີ້ນະ. ໂອ້ ບິດຫວັງເລີຍພີ່ນ້ອງເອີຍ ປີນີ້ບໍ່ມີເຂົ້າກິນແລ້ວບັດນີ້ຮະ ຍ່ອຍຍັບຄັກ ບໍ່ມີເຂົ້າກິນ ບໍ່ມີເຂົ້າກິນ. ກັບເມືອ ບໍ່ໄດ້ແລ້ວແຫຼະເຂົ້ານີ້. ເບິ່ງເຂົ້ານາບ່າວນ້ອຍ ຊິໄດ້ກັບໄປປະເທດໄທຄືເກົ່າອີກແລ້ວພີ່ນ້ອງເອີຍ. ເຮັດນາກໍບໍ່ໄດ້ເຂົ້າປີນີ້ ເບິ່ງນີ້ ນ້ຳຖ້ວມຕາເສຍດາຍພີ່ນ້ອງ. ເຂົ້ານີ້ງາມເດ້ ເຂົ້ານີ້ ພຸ້ນ ຄວາມສູງເຂົ້າພຽງເອິກພີ້ ຄວາມສູງນີ້ ກົກເຂົ້ານີ້ງາມ ແຕ່ວ່າຕອນເຂົ້າອອກຮວງອະ ຝົນຕົກລິນ ນ້ຳຖ້ວມໜັກນະ ນ້ຳຖ້ວມໜັກກໍເລີຍແບບ ມັນເຮັດໃຫ້ເຂົ້າບໍ່ເປັນໝາກເລີຍ ເປັນຢູ່ໝາກອະ ແຕ່ວ່າມັນບໍ່ເຕັມເມັດບໍ່ເຕັມໜ່ວຍອະ ມັນບໍ່ສາມາດເອົາໄປສີ ເອົາໄປເຮັດເປັນເຂົ້າສານໄດ້ອະທຸກຄົນ. ຕ້ອງຖິ້ມຊື່ໆເດ້ນີ້ ຖິ້ມຊື່ໆ. ໄປ ເມືອ ໄປຫາເຮັດບັດສະປອດ ເຮັດໃບອະນຸຍາດທຳງານ ເຂົ້າໄປທຳງານປະເທດໄທແລ້ວມື້ນີ້ ເຂົ້າໄປຫາເງິນເມືອງໄທລະ. ອາໄສເຮັດໄຮ່ເຮັດນາກະນ້ຳຖ້ວມເບິດ ບໍ່ໄດ້ກິນລະ ຕ້ອງກ້າວຂາເຂົ້າສູ່ເມືອງໄທເນາະ. ຊີວິດຫຼັງຈາກນີ້ກໍຝາກໄວ້ກັບປະເທດໄທຄືເກົ່າພີ່ນ້ອງນະ. ຕ້ອງມາເບິ່ງກັນວ່າເຮົາຊິໄດ້ໄປເມືອງໄທບໍ່ ຫຼືວ່າຊິໄດ້ມີງານມີການຫຍັງເຮັດບໍ່ເນາະພີ່ນ້ອງເນາະ. ໂອເຄພີ່ນ້ອງເນາະ ເປັນຈັ່ງໃດ ຫຼັງຈາກທີ່ໄດ້ເບິ່ງໄດ້ຊົມທາງຄລິບບ່າວນ້ອຍ ນີ້ມັນຄືກົດແຫ່ງກຳ ສິ່ງທີ່ກະທຳໄວ້ ມັນຈະຍ້ອນກັບມາຫາເຈົ້າຂອງ ໄປທຳມາຫາກິນຄ້າຂາຍຫຍັງກໍບໍ່ຂຶ້ນ. ນີ້ຄືເລື່ອງຈິງແມ່ນບໍ່ພີ່ນ້ອງ? ມັນຄືເລື່ອງຈິງແມ່ນບໍ່ ຫຼືວ່າຈັ່ງໃດ? ເພາະວ່າແມ້ກະທັ່ງເຂົ້ານີ້ກໍຊິບໍ່ມີກິນແລ້ວເພິ່ນວ່າພີ່ນ້ອງ ທາງບ່າວນ້ອຍປາກເຊເພິ່ນວ່າຫັ້ນໃດ໋. ສຳລັບຕູ້ຄຳເນີ້ຍ ຄິດວ່າອາດຊິເປັນຈິງເນາະ ຫຼືວ່າເປັນທັງໝູ່ບ້ານເລີຍບໍ່ ນ້ຳຖ້ວມ ຫຼືວ່າຈັ່ງໃດເນາະ. ການທີ່ເຂົ້າບໍ່ຕຶງ ເຂົ້າບໍ່ມີເມັດ ເຂົ້າລີບເນີ້ຍ ຕູ້ຄຳວ່າເກີດຈາກການນ້ຳແຫ້ງ ຫຼືວ່າບໍ່ມີນ້ຳເນາະພີ່ນ້ອງ. ຖ້າວ່ານ້ຳຖ້ວມນີ້ ມັນຕ້ອງເປື່ອຍ ມັນຕ້ອງເລະເທະ. ອັນນີ້ມັນລີບເລີຍ ມັນບໍ່ມີເມລັດເຂົ້າເລີຍນະ ມີແຕ່ເປືອກມັນລີບໆໄປເລີຍເນາະ. ຕູ້ຄຳຄິດວ່າມັນບໍ່ມີນ້ຳນະພີ່ນ້ອງ ນ້ຳແຫ້ງ ຫຼືວ່າໜ້າແລ້ງ ທຳໃຫ້ເຂົ້າລີບ ເຂົ້າບໍ່ມີເມັດເຕັງຕຶງເນາະ. ແຕ່ລະວ່ານ້ຳຖ້ວມພີ່ນ້ອງ ຖ້ານ້ຳຖ້ວມນີ້ມັນກະຊິຖ້ວມແບບໃດພີ່ນ້ອງ? ຖ້ວມຊ່ວງມັນກຳລັງຕັ້ງທ້ອງ ຫຼືວ່າກຳລັງຊິໃຫຍ່. ຖ້າຖ້ວມຊ່ວງນັ້ນເນີ້ຍ ອາດຊິຕາຍເລີຍ ອາດຊິບໍ່ຂຶ້ນແບບນີ້ເນາະພີ່ນ້ອງ ອາດຊິຕາຍເລີຍ ອາດຊິບໍ່ຂຶ້ນກົກຂຶ້ນກໍແບບນີ້. ເບິ່ງລາວຖ່າຍນະ ໂອ້ ກໍໃຫຍ່ພີ່ນ້ອງ ກໍໃຫຍ່ ພວງກໍມີ ແຕ່ວ່າເຂົ້າມັນບໍ່ມີເມັດຕຶງລາວວ່າເນາະ. ຫຼືວ່າລາວມາທຳຄອນເທັນຊື່ໆ ຫຼືວ່າຈັ່ງໃດພີ່ນ້ອງ ອັນນີ້ເຮົາກະບໍ່ຮູ້ເນາະ ແຕ່ວ່າເຮົາເວົ້າຕາມທີ່ລາວເວົ້າວ່າເຂົ້າມັນລີບ ເຂົ້າມັນບໍ່ເຕັງບໍ່ຕຶງ. ປີນີ້ກໍບໍ່ມີເຂົ້າກິນ ເພິ່ນວ່າພີ່ນ້ອງ. ທີ່ເພິ່ງດຽວຄືປະເທດໄທເນາະ ຈະທຳບັດທຳເບີເຂົ້າໄທອີກແລ້ວ ເພິ່ນວ່າພີ່ນ້ອງເອີຍເນາະ. FC ຂອງຕູ້ຄຳຕ້ອນຮັບບໍ່ພີ່ນ້ອງ ຕ້ອນຮັບບໍ່? ພີ່ນ້ອງຊາວໄທຍັງຕ້ອນຮັບບ່າວນ້ອຍປາກເຊບໍ່ພີ່ນ້ອງເອີຍເນາະ? ຍັງຕ້ອນຮັບຢູ່ບໍ່ ຫຼືວ່າຈັ່ງໃດເນາະ? ເອົາພີ່ນ້ອງ ຄົນດີຄົນຊົ່ວເນາະ ຮູ້ສຶກຕົວວ່າຜິດ ແລ້ວກະຍອມຮັບແບບລູກຜູ້ຊາຍ ແລະ ພ້ອມພິຈາລະນາປັບປຸງຕົວໃໝ່ ສັງຄົມກະຍ່ອມໃຫ້ອະໄພເນາະພີ່ນ້ອງ. ທຸກຄົນກໍຍ່ອມໃຫ້ອະໄພ ແລະ ປະຕິບັດໃຫ້ເປັນຄົນດີເນາະ. ຕູ້ຄຳເຊື່ອວ່າພີ່ນ້ອງຊາວໄທເຮົາເນີ້ຍ ມີຈິດໃຈງົດງາມເມດຕາເນາະ. ຍົກເຊັ່ນຢ່າງ ຕົວຢ່າງຢ່າງຂະເໝນເນີ້ຍ ທີ່ມາລຸກລ້ຳໄທ ທີ່ມາວາງລະເບີດທຳໃຫ້ທະຫານໄທເສຍຂາເສຍແຂນເນີ້ຍ ໄທເພິ່ນກໍຍັງບໍ່ໄດ້ຕອບໂຕ້ອີ່ຫຍັງ ມີແຕ່ຢາກວ່າໃຫ້ຄຸຍກັນ ແລະ ໃຫ້ໜັກກາຍເປັນເບົາເນາະ. ແຕ່ທາງຂະເໝນບໍ່ເລີຍ ມີແຕ່ເອົາໜັກຢ່າງດຽວ ໂຕ້ມໆເລີຍພີ່ນ້ອງ ລະເບີດຢ່າງດຽວເນາະ. ສຳລັບເລື່ອງລາວຂອງພີ່ນ້ອງໄທເຮົາເນາະ ພີ່ນ້ອງເນາະ. ເອົາ ກະສຳລັບຄລິບນີ້ກະປະມານນີ້ ຕູ້ຄຳກໍຊິໄດ້ຂໍຕົວຈົບຄລິບອຳລາພາຈາກພໍ່ແມ່ພີ່ນ້ອງໄປເລີຍເນາະ. ຕູ້ຄຳກໍຈະພະຍາຍາມອັບເດດ ແລະ ຕິດຕາມທາງບ່າວນ້ອຍປາກເຊໃຫ້ FC ຕໍ່ເນື່ອງທຸກຄລິບເນາະ ພີ່ນ້ອງເນາະ. ຖ້າວ່າບໍ່ໄດ້ເຫັນລົງຄລິບກໍຄື ນັ້ນແຫຼະ ຄືວ່າແຫຼະ ເຮົາກໍຍັງບໍ່ເຫັນລາວລົງຄືກັນເນາະ ມີແຕ່ວ່າຕິດຕາມ ກົດຕິດຕາມຕູ້ຄຳໄວ້ເນາະ ວ່າຈະເປັນຈັ່ງໃດ ເລື່ອງລາວທີ່ເກີດຂຶ້ນເນາະ. ເອົາ ຂໍຂອບຄຸນຂອບຄຸນຫຼາຍໆ FC ທີ່ເຂົ້າມາເບິ່ງມາຊົມ ກົດໄລກົດແຊໃຫ້ເນາະ. ເອົາ ກະປະມານນີ້ ຕູ້ຄຳກໍຄືຊິໄດ້ກ່າວຄຳວ່າ ສະບາຍດີ ແລະ ສະຫວັດດີຄັບ.